ໃນຂະນະນັ້ນ, ຝຣັ່ງເສດໄດ້ສຳຫຼວດເຫັນວ່າ ດິນແດນລາວທັງໝົດ ໄທສະຫຍາມຍຶດຄອງມາເປັນເວລາ 120 ປີແລ້ວ. ແຕ່ຖ້າວ່າຝຣັ່ງຢາກຍຶດຄອງດິນແດນລາວ, ຝຣັ່ງຈຳຕ້ອງໄປເຈລະຈາກັບສະຫຍາມພຽງແຕ່ຢ່າງດຽວ. ເພື່ອຍຶດຄອງດິນແດນລາວ, ພວກລ່າເມືອງຂຶ້ນຝຣັ່ງຈຶ່ງໄດ້ດຳເນີນແຜນການໄປພ້ອມໆກັນເປັນຂັ້ນຕອນດັ່ງນີ້. ຍິນດີຕ້ອນຮັບທຸກຄົນເຂົ້າສູ່ການຟັງປະຫວັດສາດລາວ, ຟັງແບບມ່ວນໆ, ຟັງແບບເພີນໆເນາະ. ມື້ນີ້ຂ້າພະເຈົ້າຊິນຳພາທຸກຄົນໄປຮູ້ຈັກກັບປະຫວັດສາດລາວໃນຊ່ວງນີ້ ເປັນຊ່ວງທີ່ຝຣັ່ງເຂົ້າມາຍຶດຄອງລາວເນາະ. ຝຣັ່ງເຂົ້າມາຍຶດຄອງລາວໄດ້ແນວໃດ ແລະ ຝຣັ່ງເຂົ້າມາຍຶດຄອງລາວໃນປີໃດເນາະ. ມື້ນີ້ເຮົາຊິໄປຟັງໄປພ້ອມໆກັນ. ເຊິ່ງໃນທ້າຍສະຕະວັດທີ 18 ໄປພ້ອມໆກັບການລ່າອານານິຄົມຂອງປະເທດມະຫາອຳນາດໃນຍຸກນັ້ນ, ພວກເຂົາກໍໄດ້ມີການລ່າອານານິຄົມໄປທົ່ວດິນແດນໃກ້ໄກ ເພື່ອຍຶດເອົາປະເທດເລັກປະເທດນ້ອຍເປັນຫົວເມືອງຂຶ້ນ. ປະເທດຝຣັ່ງ ຫຼື ພວກລ່າເມືອງຂຶ້ນຝຣັ່ງ ກໍແມ່ນອີກປະເທດໜຶ່ງທີ່ໄດ້ເຂົ້າມາລ່າອານານິຄົມໃນບໍລິເວນອາຊີອາຄະເນ ໂດຍທາງເຮືອກຳປັ່ນນ່ານນ້ຳທະເລ. ໃນເດືອນ 8 ປີ 1858 ພວກລ່າເມືອງຂຶ້ນຝຣັ່ງໄດ້ນຳເອົາກຳປັ່ນມາທຽບທ່າຢູ່ທີ່ປະເທດຫວຽດນາມ ແລ້ວຂຶ້ນຍຶດເອົາດານັງ ແລະ ອີກໃນ 25 ປີຕໍ່ມາ ກໍຄືປີ 1883 ເຈົ້າຊີວິດ ບາວໄດ ຂອງປະເທດຫວຽດນາມກໍຍອມຈຳນົນ ແລະ ກໍມອບດິນແດນປະເທດຫວຽດນາມທັງໝົດໃຫ້ກັບຝຣັ່ງໄດ້ຍຶດຄອງ. ແລະ ຕັ້ງແຕ່ນັ້ນເປັນຕົ້ນມາ, ປະເທດຫວຽດນາມກໍຕົກໄປເປັນຂອງຝຣັ່ງໂດຍປະລິຍາຍ. ເພື່ອງ່າຍຕໍ່ການປົກຄອງ, ພວກລ່າເມືອງຂຶ້ນຝຣັ່ງໄດ້ແບ່ງປະເທດຫວຽດນາມອອກເປັນສາມພາກ ຄື ພາກເໜືອເອີ້ນວ່າຕົງແກງ ແລະ ພາກກາງເອີ້ນວ່າອານາມ ແລະ ພາກໃຕ້ເອີ້ນວ່າໂກຊັງຊິນ. ພາກນີ້ເປັນທີ່ຕັ້ງຂອງສຳນັກງານຂ້າຫຼວງໃຫຍ່ຂອງປະເທດຝຣັ່ງ ທີ່ມີກອງບັນຊາການໃຫຍ່ທີ່ສຸດຂອງຝຣັ່ງ ແລະ ເອີ້ນປະເທດຫວຽດນາມທັງສາມນີ້ວ່າປະເທດຕົງແກງ. ອີກ 10 ປີຕໍ່ມາ ຄືປີ 1883 ຫາປີ 1893 ຫຼັງຈາກທີ່ພວກລ່າເມືອງຂຶ້ນຝຣັ່ງເຂົ້າຍຶດປະເທດຫວຽດນາມໄດ້ໝົດແລ້ວ, ພວກເຂົາກໍອອກເດີນທາງມາສຳຫຼວດດິນແດນ ເຊິ່ງເອີ້ນວ່າປະເທດລາວ ໂດຍຂີ່ເຮືອກຳປັ່ນເລາະມາຕາມລ່ອງແມ່ນ້ຳຂອງ. ຄະນະສຳຫຼວດແມ່ນ້ຳຂອງຄະນະທຳອິດ ນຳໂດຍທ່ານ ອັງລີ ມູໂອ. ຫຼັງຈາກທີ່ຄະນະສຳຫຼວດແມ່ນ້ຳຂອງເດີນທາງຂຶ້ນໄປຮອດຫຼວງພະບາງ, ຫົວໜ້າສຳຫຼວດໃນຕອນນັ້ນກໍໄດ້ເສຍຊີວິດຢູ່ຫຼວງພະບາງ. ຫຼັງຈາກນັ້ນຝຣັ່ງກໍໄດ້ສົ່ງຄະນະສຳຫຼວດມາເຖິງສອງຄະນະ. ຜ່ານການສຳຫຼວດດິນແດນລາວ, ຈຶ່ງໄດ້ຮູ້ວ່າດິນແດນທັງຝັ່ງຊ້າຍ ແລະ ຝັ່ງຂວາຂອງແມ່ນ້ຳຂອງນັ້ນ ເຊິ່ງເອີ້ນວ່າປະເທດລາວ, ແຕ່ປະເທດໄທຍຶດຄອງເປັນເວລາດົນນານເຖິງ 120 ກວ່າປີແລ້ວ ແລະ ໃນຂະນະນັ້ນ ປະເທດລາວເຮົາກຳລັງປະເຊີນກັບການລະບາດຂອງເສິກຫໍ້ຢູ່ໃນດິນແດນລາວ. ດິນແດນລາວທາງຝັ່ງຊ້າຍຂອງແມ່ນ້ຳຂອງ ເຊິ່ງມີເຈົ້າຊີວິດຊື່ວ່າ ເຈົ້າຊີວິດອຸ່ນຄຳ ເຊິ່ງເປັນໂອລົດຂອງພະເຈົ້ານັນທະລາດ ແລະ ກະເຈົ້າຊີວິດອຸ່ນຄຳນີ້ປົກຄອງມາຕັ້ງແຕ່ປີ 1872 ແລະ ກໍມີເຫດຮ້າຍກຳລັງຈະເກີດຂຶ້ນ ໂດຍພວກຫໍ້ທຸງລາຍ, ຫໍ້ທຸງເຫຼືອງ, ຫໍ້ທຸງດຳ ແລະ ກະຫໍ້ທຸງແດງ, ເຊິ່ງພວກຫໍ້ນີ້ມີຈຸດປະສົງມາປຸ້ນສະດົມ ແລະ ກະເພື່ອເອົາເງິນຄຳ, ທຳລາຍວັດວາອາຮາມ, ຄົ້ນເອົາຊັບສົມບັດ ຈົນບ້ານເຮືອນເພພັງ, ວັດວາອາຮາມຖືກທຳລາຍຢ່າງຮ້າຍແຮງ, ນັບທັງພະທາດຫຼວງໃນຕອນນັ້ນກໍຖືກພວກເສິກຫໍ້ນີ້ປຸ້ນສະດົມເອົາຈອມທາດໄປຈົນໝົດ. ແຕ່ປີ 1874 ວຽງຈັນກໍໄດ້ກາຍເປັນເມືອງຮ້າງ, ວັດວາອາຮາມ, ໂບດ, ສິມ, ເຈດີ, ວິຫານ, ພະພຸດທະຮູບທັງຫຼາຍ ກໍໄດ້ເພພັງ, ສຽນຫັກ, ຄໍຂາດ, ແຂນກຸດໄປຕາມໆກັນ. ເຊິ່ງເຫດການນີ້ແມ່ນໄດ້ເກີດຂຶ້ນຢູ່ໃນສະໄໝນັ້ນ. ເພື່ອຍຶດຄອງດິນແດນລາວ, ພວກລ່າເມືອງຂຶ້ນຝຣັ່ງຈຶ່ງໄດ້ດຳເນີນແຜນການໄປພ້ອມໆກັນເປັນຂັ້ນຕອນດັ່ງນີ້. ແຜນການທີ່ຝຣັ່ງໃຊ້ແຜນການທຳອິດນັ້ນກໍຄືເນາະທຸກຄົນ, ກໍຄືຝຣັ່ງນີ້ໄດ້ເຂົ້າຫາເຈົ້າຊີວິດລາວ ແລະ ກໍຂັນອາສາຊ່ວຍປາບເສິກຫໍ້. ໃນຂະນະນັ້ນທາງການໄທກໍປາບເສິກຫໍ້ບໍ່ໄດ້, ຈຳເປັນຕ້ອງໄດ້ຖອນໂຕໜີອອກໝົດ. ໂອກຸສ ປາວີ ເປັນຜູ້ທີ່ຂັນອາສາຊ່ວຍເອົາເຈົ້າຊີວິດອຸ່ນຄຳໄປລີ້ໄພຢູ່ເມືອງຊຽງຄານກ່ອນ ແລະ ສວຍເອົາໂອກາດນີ້ພໍດີ ຝຣັ່ງຈຶ່ງໄດ້ຕັ້ງຕົວປົກຄອງຫຼວງພະບາງເລີຍ. ໂດຍຝຣັ່ງໄດ້ຕັ້ງກົງສູນຝຣັ່ງຂຶ້ນຢູ່ທີ່ຫຼວງພະບາງ. ເຈົ້າຊີວິດອຸ່ນຄຳບໍ່ມີທາງເລືອກ ຈຶ່ງຮ່ວມມືກັບໂອກຸສ ປາວີ. ໂອກຸສ ປາວີ ຈຶ່ງສົ່ງໜັງສືໄປເຖິງຜູ້ສຳເລັດລາຊະການອິນໂດຈີນ ເພື່ອໃຫ້ສົ່ງທະຫານຂຶ້ນມາຂັບໄລ່ພວກຫໍ້. ສອງ ໄທເຫັນວ່າຝຣັ່ງເສດສາມາດປາບປາມເສິກຫໍ້ໄດ້ແລ້ວ ກໍຖືວ່າໝົດທຸລະຂອງຝຣັ່ງ ຈຶ່ງຂໍໃຫ້ຝຣັ່ງຖອນກຳລັງກັບຄືນໄປຫວຽດນາມ, ແຕ່ຖືກຝຣັ່ງປະຕິເສດ. ໃນຂະນະນັ້ນ ໄທມີຂ້າຫຼວງໃຫຍ່ປະຈຳຢູ່ຫຼວງພະບາງສອງຄົນ, ນັ້ນກໍຄືພະຍາສຸໂຂໄທ ແລະ ຫຼວງພິສະນຸເທບ. ເມື່ອເປັນຄືແນວນັ້ນ, ເຈົ້າຊີວິດໄທຈຶ່ງສັ່ງປົດເຈົ້າຊີວິດອຸ່ນຄຳລົງຈາກບັນລັງ ແລ້ວແຕ່ງຕັ້ງເຈົ້າຄຳສຸກ ໂອລົດຂອງເຈົ້າອຸ່ນຄຳນັ້ນຂຶ້ນປົກຄອງແທນໃນປີ 1889. 6 ປີຕໍ່ມາ ເຈົ້າຊີວິດອຸ່ນຄຳກໍສະຫວັນນະຄົດໃນປີ 1895. ພໍໄດ້ຂຶ້ນເປັນເຈົ້າຊີວິດ, ເຈົ້າຄຳສຸກຈຶ່ງໄດ້ປ່ຽນຊື່ມາເປັນເຈົ້າສັກກະລິນ. ທັງນີ້ກໍເພື່ອງ່າຍຕໍ່ການຍຶດຄອງ. ໃນຂະນະນັ້ນ ໄທຈຶ່ງຟ້າວແບ່ງດິນແດນລາວ ທັງສອງຟາກຝັ່ງແມ່ນ້ຳຂອງນີ້ອອກເປັນສີ່ເຂດ ເພື່ອສະແດງໃຫ້ຝຣັ່ງເຫັນວ່າດິນແດນທັງສອງຟາກຝັ່ງແມ່ນ້ຳຂອງນີ້ແມ່ນໄທມີອຳນາດເຕັມທີ່. ເຂດໃຕ້ດິນແດນລາວແມ່ນຕິດກັບຂະເໝນຂຶ້ນມາຮອດຄຳມ່ວນ ເອີ້ນວ່າລາວກາວ. ເຂດທີສອງເອີ້ນວ່າລາວພວນ ນັບຕັ້ງແຕ່ປາກຊັນເຖິງວຽງຈັນເຖິງຊຽງຂວາງ ແລະ ເຂດທີສາມ ຕັ້ງແຕ່ຫຼວງພະບາງຊ້ຳເໜືອຜົ້ງສາລີ ເອີ້ນວ່າລາວພຸງຂາວ. ດິນແດນລາວທາງຝັ່ງຂວາ ເມືອງໜອງຄາຍ, ໂຄລາດ, ນະຄອນລາຊະສີມາ ເອີ້ນວ່າລາວກາງ. ໃນຂະນະນັ້ນ ຝຣັ່ງເສດໄດ້ສຳຫຼວດເຫັນວ່າ ດິນແດນລາວທັງໝົດ ໄທສະຫຍາມຍຶດຄອງມາເປັນເວລາ 120 ປີແລ້ວ. ແຕ່ຖ້າວ່າຝຣັ່ງຢາກຍຶດຄອງດິນແດນລາວ, ຝຣັ່ງຈຳຕ້ອງໄປເຈລະຈາກັບສະຫຍາມພຽງແຕ່ຢ່າງດຽວ. ຂັ້ນຕອນທຳອິດ, ຝຣັ່ງໄດ້ສົ່ງທ່ານຫຼຸຍຢູ່ເມືອງວິນ ເອົາທະຫານ 200 ກວ່າຄົນມາຈັບຕົວພະຍອດເມືອງຂວາງທີ່ປົກຄອງແຂວງຄຳມ່ວນ ໂດຍບໍ່ຊາບສາເຫດ. ທາງພາກໃຕ້ ທາງການຝຣັ່ງຈຶ່ງໄດ້ສົ່ງທະຫານປະສົມຝຣັ່ງ, ຫວຽດນາມ, ຂະເໝນ ກອງພັນໜຶ່ງ ມາເຖິງຫຼີ່ຜີ ຄອນພະເພັງ, ທັງໄດ້ສົ່ງເຮືອຮົບໃຫຍ່ສອງລຳໄປເຖິງອ່າວໄທ. ເກີດມີການຕໍ່ສູ້ກັນຂະໜາດໃຫຍ່ທີ່ປ້ອມຈຸລະຈອມເກົ້າເຈົ້າຢູ່ຫົວ ຝັ່ງໄທປາລາໄຊ. ເຮືອຮົບຝຣັ່ງສາມາດຈອດຢູ່ຕໍ່ໜ້າສະຖານທູດຝຣັ່ງຢູ່ໃນກຸງເທບຢ່າງທ້າທາຍ. ເມື່ອຄວາມເໜືອກວ່າທາງກອງກຳລັງ ແລະ ອາວຸດທີ່ທັນສະໄໝ, ຝຣັ່ງຈຶ່ງຍື່ນຄຳຂາດຕໍ່ໄທວ່າ ໄທຕ້ອງຍອມຍົກດິນແດນທາງຝັ່ງຊ້າຍ ລວມທັງເກາະດອນທັງໝົດຢູ່ໃນແມ່ນ້ຳຂອງໃຫ້ກັບຝຣັ່ງປົກຄອງ. ຖ້າບໍ່ດັ່ງນັ້ນ, ຝຣັ່ງຈະຍິງປືນໃຫຍ່ໃສ່ເມືອງຫຼວງຂອງປະເທດໄທໃຫ້ຮາບຄາບ. ເມື່ອສະຖານະການເປັນຄືແນວນັ້ນ, ບວກກັບທະຫານອັງກິດກຳລັງເດີນທາງເຂົ້າມາທາງພາກເໜືອຂອງໄທ, ໄທຈຶ່ງຍອມຍົກທັງຝັ່ງຊ້າຍຂອງແມ່ນ້ຳຂອງ ລວມທັງເກາະດອນຢູ່ໃນບໍລິເວນແມ່ນ້ຳຂອງໃຫ້ແກ່ຝຣັ່ງ ແລະ ກໍຍອມເຊັນສັນຍາກັນໃນວັນທີ 3 ຕຸລາ ປີ 1893. ເປັນອັນວ່າດິນແດນທາງຝັ່ງຊ້າຍຂອງແມ່ນ້ຳຂອງທັງໝົດແມ່ນຝຣັ່ງເປັນຜູ້ປົກຄອງ, ຝຣັ່ງມີສິດອຳນາດທັງໝົດເນາະ. ອັນນີ້ກໍຄືເຫດການໜຶ່ງທີ່ເກີດຂຶ້ນໃນປະຫວັດສາດລາວ ແລ້ວກໍຝຣັ່ງເຂົ້າມາຍຶດຄອງເອົາດິນແດນລາວ. ຫຼັງຈາກທີ່ຝຣັ່ງສາມາດຍຶດເອົາດິນແດນລາວໄດ້ແລ້ວ, ຝຣັ່ງກໍມີສິດອຳນາດທັງໝົດໃນດິນແດນລາວ ແລ້ວກໍຝຣັ່ງໄດ້ແບ່ງດິນແດນລາວອອກເປັນສອງເຂດປົກຄອງເນາະ ກໍຄືເຂດເໜືອ ແລະ ກໍເຂດໃຕ້ ໂດຍມີໂອກຸສ ປາວີ ເປັນຜູ້ສຳເລັດລາຊະການແຜ່ນດິນລາວ. ເຊິ່ງພາກເໜືອນັບແຕ່ຫຼວງພະບາງຢູ່ໃນນາມຂອງອາລັກຂາຝຣັ່ງ ແລະ ເຂດໃຕ້ນັບຕັ້ງແຕ່ວຽງຈັນລົງມາຈົນຮອດຈຳປາສັກ ແມ່ນຂຶ້ນຢູ່ພາຍໃຕ້ການປົກຄອງຂອງຝຣັ່ງໂດຍກົງ. ຝຣັ່ງສາມາດແຕ່ງຕັ້ງເຈົ້າເມືອງເຈົ້າແຂວງ ຫຼື ນຳຄົນຝຣັ່ງມາປົກຄອງ. ອັນນີ້ກໍຄືຝຣັ່ງໄດ້ເດີນທາງເຂົ້າມາເຈລະຈາ ແລະ ກໍຍຶດຄອງລາວຈົນສຳເລັດໃນປີ ຄ.ສ. 1893 ເນາະ. ສຳລັບຄລິບນີ້ແມ່ນໝົດສ່ຳນີ້. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຟັງ. ຖ້າມັກຄລິບນີ້ກໍຢ່າລືມກົດຕິດຕາມ ເພື່ອເປັນກຳລັງໃຈໃຫ້ແກ່ທີມງານ. ສຳລັບຄລິບນີ້ແມ່ນໝົດສ່ຳນີ້. ສະບາຍດີ.